ທຸກທ່ານເຄີຍສົງໄສບໍ່ ໂທລະສັບທີ່ເຮົາໃຊ້ທຸກມື້ນີ້ແມ່ນໃຜເປັນຄົນປະດິດ? ສະບາຍດີ, ຂ້າພະເຈົ້າຊື່ວ່າຕາອອຍ. ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງການກຳເນີດໂທລະສັບເຄື່ອງທຳອິດຂອງໂລກເນາະ ວ່າແມ່ນໃຜເປັນຜູ້ສ້າງ, ໃຜເປັນຜູ້ຄິດຄົ້ນ, ເປັນຄົນທຳອິດຂອງໂລກ. ເປັນແນວໃດນັ້ນ ໄປຮັບຊົມກັນເລີຍ. ນຳພາໂດຍອາຈານປະລິນຍາໂທ ປາວີ ສຸວັນນະວົງ. ຄອບຄົວຂອງເບວນັ້ນມີຄວາມກ່ຽວພັນກັບທາງດ້ານພາສາສາດ ວ່າດ້ວຍການອອກສຽງ, ໂດຍປູ່, ລຸງ ແລະ ພໍ່ຂອງເບວລ້ວນແລ້ວແຕ່ເປັນສາດຕະຈານທາງດ້ານພາສາ. ເກຣແຮມ ເບວ ໄດ້ຮັບການສຶກສາທີ່ໂຮງຮຽນ Royal High School ເມືອງເອດິນບະຣະ. ຫຼັງຈາກນັ້ນໄດ້ເຂົ້າຮັບຕຳແໜ່ງທີ່ Weston House Academy ໃນຕຳແໜ່ງຜູ້ຊ່ວຍສອນໃນສາຂາການອອກແບບສຽງ ແລະ ດົນຕີທີ່ Elgin ໃນມໍເຣໄຊ. ຫຼັງຈາກນັ້ນເຂົ້າສຶກສາໃນມະຫາວິທະຍາສາດເອດິນບະຣະ. ຈາກນັ້ນໃນປີ ຄ.ສ. 1866 ເຖິງປີ ຄ.ສ. 1867 ຫຼື ປີ ພ.ສ. 2409 ເຖິງປີ ພ.ສ. 2410 ເພິ່ນໄດ້ເຂົ້າເປັນຜູ້ບັນຍາຍທີ່ມະຫາໄລໂຊເມີເຊັດເຊີ ເມືອງບາ ປະເທດອັງກິດ. ລະຫວ່າງທີ່ຍັງຢູ່ສະກອດແລນ ໄດ້ເບນຄວາມສົນໃຈໄປຍັງສ່ວນຂອງງານອາຄອສຕິກ ເພື່ອມີສ່ວນຊ່ວຍໃນຄວາມຫູໜວກຂອງຜູ້ເປັນມານດາ. ໃນປີ 1870 ເພິ່ນໄດ້ຕິດຕາມຄອບຄົວໄປແຄນາດາ ໂດຍພັກທີ່ເມືອງເບນຟອດ ອອງຕາຣິໂອ. ກ່ອນຍ້າຍອອກຈາກສະກອດແລນ, ເບວໄດ້ໃຫ້ຄວາມສົນໃຈກັບໂທລະສັບ ແລະ ໃນແຄນາດານັ້ນ ໄດ້ໃຫ້ຄວາມສົນໃຈກັບອຸປະກອນການສື່ສານຢ່າງຕໍ່ເນື່ອງ, ໂດຍໄດ້ພັດທະນາປຽໂນ ເຊິ່ງສາມາດສົ່ງສຽງດົນຕີຜ່ານສັນຍານໄຟຟ້າໄດ້ສຳເລັດ ແລະ ປີ 1882 ເພິ່ນໄດ້ໂອນສັນຊາດເປັນອາເມລິກັນ. ເບວເປັນສາດຕະຈານຜູ້ທີ່ຊ່ຽວຊານເລື່ອງສະລິວິທະຍາດ້ານໂສດ ແລະ ສຽງ. ເດີມທີເພິ່ນຕັ້ງໃຈປະດິດຄິດຄົ້ນເຄື່ອງມືສຳລັບຊ່ວຍໃຫ້ຄົນຫູໜວກສາມາດໄດ້ຍິນສຽງຄືກັນກັບຄົນປົກກະຕິ, ແຕ່ກັບຄົ້ນພົບວິທີສົ່ງສຽງຕາມສາຍ ແລະ ເກີດເປັນການຄິດປະດິດໂທລະສັບຂຶ້ນໃນທີ່ສຸດ. ແລະ ຕໍ່ມາ ອາເລັກຊານເດີ ເກຣແຮມ ເບວ ໄດ້ຮ່ວມມືກັບ ໂທມັສ ເອເວສັນ ຜູ້ຊ່ວຍຂອງເພິ່ນ ເຊິ່ງເປັນລູກຊາຍເຈົ້າຂອງຮ້ານຂາຍອຸປະກອນໄຟຟ້າ ແລະ ໄດ້ສ້າງເຄື່ອງໂທລະສັບຂຶ້ນໃຊ້ເປັນເຄື່ອງແລກໃນປີ ຄ.ສ. 1876 ໂດຍການໃຊ້ເສັ້ນລວດໂຍງຈາກຫ້ອງໜຶ່ງໄປຍັງອີກຫ້ອງໜຶ່ງ. ສ່ວນປາຍທາງທັງສອງຂ້າງຈະເປັນຫູຟັງ, ເຊິ່ງພາຍໃນປະກອບໄປດ້ວຍແທ່ງແມ່ເຫຼັກພັນດ້ວຍທອງແດງ, ຖັດໄປເປັນແຜ່ນເຫຼັກບາງໆ ທີ່ສາມາດສັ່ນສະເທືອນຈົນເກີດເປັນກະແສໄຟຟ້າໃນຄົດລວດ ຈາກການເວົ້າໃນກະບອກຫູຟັງໃນແຕ່ລະຂ້າງໄດ້. ໃນຄັ້ງແລກຂອງການທົດລອງ, ແມ້ວ່າຈະໄດ້ຍິນສຽງໂອ້ລົມຜ່ານໂທລະສັບໄດ້, ແຕ່ກໍບໍ່ສາມາດຟັງຈັບໃຈຄວາມໄດ້, ຈົນກະທັ່ງອີກ 8 ເດືອນຖັດມາ, ພວກເພິ່ນກໍເຮັດໄດ້ຈົນສຳເລັດ. ອາເລັກຊານເດີ ເກີດເມື່ອວັນທີ 3 ມີນາ ປີ ຄ.ສ. 1847 ທີ່ເອດິນບະຣະ ປະເທດສະກອດແລນ ສະຫະລາຊະອານາຈັກ. ທ່ານເປັນນັກວິທະຍາສາດ ແລະ ນັກປະດິດ. ທ່ານແມ່ນຜູ້ກໍ່ຕັ້ງບໍລິສັດເບວເທເລໂຟນ. ສິ່ງປະດິດແມ່ນສຳຄັນຕໍ່ເພິ່ນຫຼາຍ ແລະ ເປັນປະໂຫຍດຕໍ່ຊາວໂລກຢ່າງຫຼວງຫຼາຍ ໄດ້ແກ່ໂທລະສັບທີ່ເຮົາໃຊ້ທຸກມື້ນີ້ເນາະ ແລະ ເພິ່ນໄດ້ຄົ້ນຄວ້າຢ່າງອິດສະຫຼະໄດ້ພ້ອມໆກັບເອລິຊາ ເກ ນັກປະດິດຊາວອາເມລິກັນ. ນອກຈາກນີ້, ເບວຍັງເປັນຜູ້ທີ່ມີຄວາມສຳຄັນຫຼາຍໃນງານວິໄຈທາງດ້ານອາກາດຍານ ແລະ ໄຮໂດຣຟອຍ. ຫຼັງຈາກນັ້ນ, ເບວໄດ້ຈົດສິດທິບັດໂທລະສັບເປັນສິດທິຂອງຕົນໃນສະຫະລັດອາເມລິກາໃນວັນທີ 14 ກຸມພາ ຄ.ສ. 1876 ແລະ ເປັນເຫດອັນບັງເອີນເຫຼືອເກີນທີ່ໄດ້ມີການຈົດສິດທິບັດກັບເອລິຊາ ເກ ໃນມື້ດຽວກັນ, ແຕ່ວ່າເພິ່ນນັ້ນໄດ້ໄປຈົດສິດທິບັດພາຍຫຼັງເບວຊ້າພຽງແຕ່ 2 ຊົ່ວໂມງເທົ່ານັ້ນ, ຈຶ່ງເຮັດໃຫ້ເພິ່ນກາຍເປັນພຽງບຸກຄົນທຳມະດາໄປເລີຍ. ແຕ່ຖ້າຫາກວ່າມື້ນັ້ນເອລິຊານັ້ນໄດ້ໄປຈົດສິດທິບັດກ່ອນອາເລັກຊານເດີ, ມື້ນີ້ຄົນທັງໂລກຄົງຈະຈົດຈຳຊື່ຂອງເອລິຊາ ເກ ແລ້ວປ່ອຍໃຫ້ອາເລັກຊານເດີ ເກຣແຮມ ເບວ ກາຍເປັນພຽງບຸກຄົນທີ່ຖືກລືມໄປຕະຫຼອດຊີວິດເຊັ່ນກັນ. ແລະ ຕໍ່ມາໃນວັນທີ 2 ສິງຫາ ປີ ຄ.ສ. 1922 ອາເລັກຊານເດີ ເກຣແຮມ ເບວ ກໍໄດ້ເສຍຊີວິດລົງ, ອາຍຸຄົບຮອບ 75 ປີ ທີ່ເມືອງບຣິນເບິດ ລັດໂນວາສະໂກເຊຍ ປະເທດແຄນາດາ. ປັນຈັ່ງໃດໝູ່ເພື່ອນທຸກຄົນ, ຜ່ານການຮັບຊົມວິດີໂອກໍໄດ້ຈົບລົງໄປແລ້ວເນາະ. ຖ້າມີຫຍັງທີ່ຈະສອບຖາມຂໍ້ມູນ ຫຼືວ່າຈະເພີ່ມເຕີມຂໍ້ມູນ ກໍສາມາດຄອມເມັນໃຕ້ວິດີໂອໄດ້ເນາະ ແລະ ສຸດທ້າຍນີ້ກໍຂໍຂອບໃຈສຳລັບການຮັບຊົມ ແລະ ຖ້າມີຂໍ້ຄວາມໃດທີ່ຜິດພາດ ຫຼືວ່າຂໍ້ມູນທີ່ຜິດພາດ ກໍຂໍໂທດຂໍອະໄພນຳ ແລະ ຖ້າມີຫຍັງທີ່ບໍ່ສົມບູນ ຫຼືວ່າຂໍ້ມູນບໍ່ຄົບເນາະ ກໍສາມາດໄປເສີດອິນເຕີເນັດໄດ້. ດຽວເຮົາຈະແນບລິງໄວ້ໃຕ້ວິດີໂອເນາະ.